ຄົນ ມື້ນີ້ຈີນ່າໄດ້ພາແມ່ເຖົ້າມາກວດສຸຂະພາບເນາະ. ຫຼາຍມື້ມານີ້ຈົ່ມເຈັບຫຼັງເຈັບແອວ ກໍເລີຍຮັບໜ້າທີ່ຫຼານທີ່ດີ ພາແມ່ເຖົ້າມາກວດສຸຂະພາບທີ່ໂຮງໝໍການແພດພື້ນເມືອງຈີນສະຫວັນປັກກິ່ງ. ກ່ອນອື່ນໝົດກໍພາແມ່ເຖົ້າໄປລົງທະບຽນຢູ່ເຄົາເຕີພະຍາບານກ່ອນເນາະ. ເຂົ້າມາປຸບ ພະຍາບານເພິ່ນກໍຈະຖາມລາຍລະອຽດກ່ຽວກັບຜູ້ປ່ວຍ. ຄຸນຍາຍເພິ່ນກໍຟ້ອງບັກໃຫຍ່ເລີຍວ່າເຈັບຫຼັງເຈັບແອວ. ຫຼັງຈາກລົງທະບຽນແລ້ວກໍສາມາດເຂົ້າພົບທ່ານໝໍໄດ້ເລີຍ. ທ່ານໝໍເພິ່ນບິນຕົງມາຈາກປະເທດຈີນ ແຕ່ບໍ່ຕ້ອງຢ້ານບໍ່ເຂົ້າໃຈພາສາເດີ ເພາະວ່າເພິ່ນມີລ່າມແປພາສາໃຫ້, ມີຄວາມເປັນກັນເອງ ແລະກະໃສ່ໃຈລາຍລະອຽດຂອງຜູ້ປ່ວຍສຸດໆ. ຫຼັງຈາກທີ່ເລົ່າອາການໃຫ້ທ່ານໝໍຟັງແລ້ວໆ, ທ່ານໝໍເພິ່ນກໍແນະນຳໃຫ້ແມ່ເຖົ້າກວດສຸຂະພາບຄົບວົງຈອນ, ທັງກວດເລືອດຫາຄ່າຕ່າງໆ, ໄຂມັນ, ນ້ຳຕານ, ວັດຄວາມດັນ, ແທກຄື້ນຫົວໃຈ ແລະ ເອໂກ ເປັນຕົ້ນ. ຫຼັງຈາກກວດສຸຂະພາບຄົບເສັດແລ້ວ ກໍເຂົ້າຟັງທ່ານໝໍເພິ່ນອ່ານຜົນກວດໄດ້ເລີຍ. ເຊິ່ງທ່ານໝໍເພິ່ນກໍໄດ້ບອກວ່າແມ່ເຖົ້າບໍ່ໄດ້ເປັນຫຍັງ, ສຸຂະພາບແຂງແຮງດີ, ມີພຽງແຕ່ເຈັບອອດໆແອດໆ ຕາມພາສາຜູ້ສາວເຖົ້າເທົ່ານັ້ນແຫຼະ. ທຸກຄົນສາມາດເຂົ້າມາປຶກສາທ່ານໝໍໄດ້ຟຣີ, ບໍ່ເສຍຄ່າໃຊ້ຈ່າຍ, ບໍ່ວ່າຈະເຈັບກະເພາະ, ເຈັບເສັ້ນ, ເຈັບເອັນ, ເປັນພະຍາດຍິງ, ມີລູກຍາກ, ເປັນລົງຂາວ, ຄັນປະຈຳເດືອນມາບໍ່ປົກກະຕິ, ເປັນລິດສີດວງ, ໜິ້ວໜັງຫຸ້ມປາຍຍາວ, ໂຕນີ້ທາງໂຮງໝໍເພິ່ນກໍສາມາດຜ່າຕັດໄດ້ເດີ. ຫຼືວ່າຈະເປັນພະຍາດຕິດຕໍ່ທາງເພດສຳພັນ ເຊັ່ນ ໜອງໃນແທ້, ໜອງໃນທຽມ ຫຼື ຊິຟິລິດ, ທາງໂຮງໝໍເພິ່ນກໍສາມາດຮັກສາໃຫ້ຫາຍຂາດໄດ້. ແຖມຢູ່ນີ້ເພິ່ນຍັງມີການຮັກສາແບບແພດແຜນຈີນບູຮານ ດ້ວຍການຝັງເຂັມນຳອີກເດີເຮີ້ຍ. ເພິ່ນຍັງມີເຄື່ອງມືການແພດທີ່ທັນສະໄໝ ແລະ ມີແພດຜູ້ຊ່ຽວຊານທີ່ມີປະສົບການມາຫຼາຍປີ. ສຳລັບຜູ້ໃດທີ່ສົນໃຈຢາກກວດສຸຂະພາບ ສາມາດຕິດຕໍ່ສອບຖາມໄດ້. ສະຖານທີ່ຕັ້ງຢູ່ທີ່ສາມແຍກຫ້ວຍຫຼົງກົງ, ບ້ານສະພານເໜືອ, ນະຄອນໄກສອນພົມວິຫານ, ແຂວງສະຫວັນນະເຂດ. ຢ່າລືມພາຄົນທີ່ເຈົ້າຮັກມາກວດສຸຂະພາບນຳກັນເດີເຮີ້ຍ. ບາຍບາຍ.